ການແຂ່ງຂັນກິລາປັນຈັກສີລັດ ໃນງານມະຫະກຳກິລາແຫ່ງຊາດທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນລະຫວ່າງວັນທີ 13 ຫາ 16 ພະຈິກ 2025 ທີ່ສະໂມສອນກິລາໃນຮົ່ມບູຢອງ ວິທະຍາເຂດດົງໂດກ. ການຈັດການແຂ່ງຂັນໃນຄັ້ງນີ້ແມ່ນຈັດໃນຮູບແບບໃໝ່ ແລະ ກົດລະບຽບໃໝ່, ເຊິ່ງມີພາກສ່ວນເຂົ້າຮ່ວມແປດແຂວງ ແລະ ສອງກະຊວງ, ໂດຍການຈັດການແຂ່ງຂັນມີສອງປະເພດຄື ຟ້ອນ ແລະ ປະເພດຕໍ່ສູ້. ໃນນັ້ນປະເພດຟ້ອນປະກອບມີຫົກລາຍການຄື ຟ້ອນດ່ຽວຊາຍຍິງ, ຟ້ອນຄູ່ຊາຍຍິງ, ຟ້ອນທີມຊາຍຍິງ, ເຊິ່ງມີນັກກິລາທັງໝົດ 49 ຄົນ, ຍິງ 24 ຄົນ ແລະ ປະເພດຕໍ່ສູ້ປະກອບມີ 15 ລາຍການຄື ລາຍການຕໍ່ສູ້ຍິງມີເຈັດຮຸ່ນ, ລາຍການຕໍ່ສູ້ຊາຍມີແປດຮຸ່ນ. ມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 72 ຄົນ, ຍິງ 30 ຄົນ, ຮ່ວມຊິງໄຊກັນທັງໝົດ 21 ຫຼຽນຄຳ, 21 ຫຼຽນເງິນ ແລະ 41 ຫຼຽນທອງ. ຜ່ານການແຂ່ງຂັນສະຫຼຸບໄດ້ຄື ອັນດັບທີໜຶ່ງ ກະຊວງປ້ອງກັນປະເທດໄດ້ເຈັດຫຼຽນຄຳ, ຫ້າຫຼຽນເງິນ ແລະ ເຈັດຫຼຽນທອງ, ລວມ 19 ຫຼຽນ. ອັນດັບທີສອງ ນະຄອນຫຼວງວຽງຈັນໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ແປດຫຼຽນທອງ, ລວມ 13 ຫຼຽນ. ອັນດັບທີສາມ ແຂວງວຽງຈັນໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ, ລວມແປດຫຼຽນ. ອັນດັບທີສີ່ ສະຫວັນນະເຂດໄດ້ສອງຫຼຽນຄຳ, ສາມຫຼຽນເງິນ ແລະ ເກົ້າຫຼຽນທອງ, ລວມ 14 ຫຼຽນ. ອັນດັບທີຫ້າ ກະຊວງປ້ອງກັນຄວາມສະຫງົບໄດ້ສອງຫຼຽນຄຳ, ສາມຫຼຽນເງິນ ແລະ ສາມຫຼຽນທອງ, ລວມແປດຫຼຽນ. ອັນດັບທີຫົກ ຄຳມ່ວນໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ໜຶ່ງຫຼຽນທອງ, ລວມສີ່ຫຼຽນ. ອັນດັບທີເຈັດ ຊຽງຂວາງໄດ້ໜຶ່ງຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ, ລວມຫົກຫຼຽນ. ອັນດັບທີແປດ ຈຳປາສັກໄດ້ໜຶ່ງຫຼຽນຄຳ, ໜຶ່ງຫຼຽນເງິນ ແລະ ຫ້າຫຼຽນທອງ, ລວມເຈັດຫຼຽນ. ອັນດັບທີເກົ້າ ບໍລິຄຳໄຊໄດ້ສອງຫຼຽນເງິນ ແລະ ສອງຫຼຽນທອງ, ລວມສີ່ຫຼຽນ ແລະ ອັນດັບທີ 10 ແຂວງສາລະວັນບໍ່ໄດ້ຫຼຽນ.